ເນື່ອງໃນໂອກາດບຸນປີໃໝ່ຂອງພີ່ນ້ອງຫວຽດນາມທີ່ຈະມາເຖິງໃນມໍ່ໆນີ້, ເພື່ອເຮັດໃຫ້ສາຍພົວພັນມິດຕະພາບສອງແຂວງຫົວພັນ ເງອານ ເວົ້າລວມເວົ້າສະເພາະແມ່ນສອງກອງບັນຊາການ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ທັງເປັນການຮ່ວມມືແບບພິເສດ. ດັ່ງນັ້ນ, ວັນທີ 3 ກຸມພາ 2026 ນີ້, ຄະນະຜູ້ແທນ ປກສ ແຂວງຫົວພັນ ນຳໂດຍສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມ ແລະ ອວຍພອນບຸນປີໃໝ່ຫວຽດນາມ ທີ່ກອງບັນຊາການຕຳຫຼວດ ແລະ ກອງບັນຊາການທະຫານຊາຍແດນແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍການຕ້ອນຮັບຢ່າງອົບອຸ່ນຈາກສະຫາຍພັນເອກ ເຈິນ ງອກຕວນ ຮອງຫົວໜ້າກອງບັນຊາການຕຳຫຼວດແຂວງເງອານ ແລະ ສະຫາຍພັນເອກ ໂຮ ກວຽດຖັງ ຮອງຫົວໜ້າການທະຫານ ຄວບຫົວໜ້າເສນາທິການ ພ້ອມດ້ວຍຄະນະທັງສອງຝ່າຍ. ສະຫາຍ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ຕາງໜ້າໃຫ້ກອງບັນຊາການ ປກສ ແຂວງຫົວພັນ ໄດ້ມອບຂອງຕ້ອນ ແລະ ອວຍພອນໄຊອັນປະເສີດ ມາຍັງຄະນະພັກ, ຄະນະກອງບັນຊາການ ແລະ ບັນດາສະຫາຍນາຍ ແລະ ພົນຕຳຫຼວດ, ນາຍ ແລະ ພົນທະຫານ ທັງສອງກອງບັນຊາການ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ສາຍພົວພັນມິດຕະພາບນ້ຳໃຈສາມັກຄີແບບພິເສດ ລະຫວ່າງສອງຝ່າຍຈະນັບມື້ນັບໜັກແໜ້ນຂຶ້ນ, ປະກອບສ່ວນເຂົ້າໃນການປະຕິບັດໜ້າທີ່ ແລະ ປົກປັກຮັກສາເຂດຊາຍແດນຮ່ວມຂອງສອງແຂວງຫົວພັນ ເງອານ ຢ່າງມີໄຊ. ຈາກນັ້ນ, ສະຫາຍພັນເອກ ເຈິນ ງອກຕວນ ຮອງຫົວໜ້າກອງບັນຊາການຕຳຫຼວດແຂວງເງອານ ແລະ ສະຫາຍພັນເອກ ໂຮ ກວຽດຖັງ ຮອງຫົວໜ້າການທະຫານ ຄວບຫົວໜ້າເສນາທິການທະຫານຊາຍແດນ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ກ່າວຄຳຂອບໃຈມາຍັງຄະນະພັກກອງບັນຊາການ ປກສ ແຂວງຫົວພັນ ທີ່ໄດ້ນຳເອົານ້ຳໃຈໄມຕີຈິດ ມິດຕະພາບອັນດີງາມມາອວຍພອນ ແລະ ຢ້ຽມຢາມໃນໂອກາດບຸນປີໃໝ່ ແລະ ສ້າງຄວາມມຸ່ງໝັ້ນເພື່ອສືບຕໍ່ເສີມຂະຫຍາຍຄວາມສາມັກຄີ ແລະ ການພັດທະນາຮ່ວມມືລະຫວ່າງສອງແຂວງ ແລະ ສະຫາຍຍັງໄດ້ກ່າວວ່າ ການຮ່ວມມືລະຫວ່າງສອງແຂວງບໍ່ພຽງແຕ່ເປັນຄວາມສຳຄັນຕໍ່ການພັດທະນາຂອງສອງແຂວງເທົ່ານັ້ນ, ແຕ່ຍັງໄດ້ປະກອບສ່ວນເຂົ້າໃນການເສີມສ້າງສາຍພົວພັນຮ່ວມມືທີ່ໜັກແໜ້ນ ໃຫ້ຈະເລີນງອກງາມ. ອວຍພອນໃຫ້ບັນດາທ່ານຈົ່ງມີແຕ່ຄວາມສຸກໂຊກດີ, ມີຜົນສຳເລັດໃໝ່ໃນໜ້າທີ່ວຽກງານ, ນຳພາສອງກຳລັງກ້າວສູ່ຄວາມສຳເລັດໃນທຸກດ້ານ, ມີຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນ.